Your kingdom come. ມີຜູ້ຊ່ຽວຊານພະບັນຍັດຄົນໜຶ່ງຖາມພະເຢຊູເພື່ອທົດສອບ. ຂ້ອຍຈະຕ້ອງເຮັດແນວໃດເພື່ອຊິໄດ້ຮັບຊີວິດນິລັນດອນ? ໃນກົດບັນຍັດມີຄຳຂຽນໄວ້ແນວໃດ? ໃນກົດບັນຍັດຂຽນໄວ້ຢ່າງນີ້ວ່າ, ຈົ່ງຮັກອົງພະຜູ້ເປັນເຈົ້າຂອງເຈົ້າດ້ວຍສຸດຈິດສຸດໃຈຂອງເຈົ້າ, ດ້ວຍສຸດກຳລັງ ແລະ ດ້ວຍສິ້ນສຸດຄວາມຄິດຂອງເຈົ້າ, ແລະ ຈົ່ງຮັກເພື່ອນບ້ານເໝືອນຮັກຕົນເອງ. ເຈົ້າຕອບຖືກແລ້ວ. ຈົ່ງກະທຳຢ່າງນັ້ນ, ແລ້ວຈະໄດ້ຊີວິດນິລັນດອນ. ແຕ່ຜູ້ຊ່ຽວຊານພະບັນຍັດຄົນນັ້ນຕ້ອງການຈະແກ້ຕົວ, ຈຶ່ງບອກພະເຢຊູວ່າ, ຖ້າຢ່າງນັ້ນ, ໃຜເປັນເພື່ອນບ້ານຂອງຂ້ອຍ? ຫຼັງຈາກນັ້ນ, ພະເຢຊູເລົ່າເລື່ອງໜຶ່ງໃຫ້ກັບຄົນນັ້ນຟັງ. ມີຊາຍຄົນໜຶ່ງເດີນທາງມາຈາກກຸງເຢຣູຊາເລັມໄປຫາເມືອງເຢຣິໂກ ແລະ ເຂົາຖືກພວກໂຈນປຸ້ນ. ເຈົ້າມີຂອງມີຄ່າຫຍັງ? ເອົາມາໃຫ້ຂ້ອຍໝົດ. ບໍ່ໄດ້, ບໍ່ໄດ້, ຂໍຄືນໃຫ້ຂ້ອຍຊາ. ໝໍນີ້ເວົ້າບໍ່ເຂົ້າໃຈ, ຕ້ອງໃຫ້ໃຊ້ກຳລັງຫວາ. ໂອ້ຍ! ໂອ້ຍ! ພວກໂຈນໄດ້ຍາດເອົາຊັບສິນ ແລະ ທຸບຕີເຂົາ, ແລ້ວຖິ້ມເຂົາໄວ້ໃນສະພາບທີ່ເກືອບຕາຍ. ຊາຍຄົນນັ້ນເຈັບຕົວຫຼາຍຈົນລຸກຂຶ້ນບໍ່ໄດ້. ຕອນນັ້ນໄດ້ຍິນສຽງຍ່າງດັງມາຈາກທາງໃດທາງໜຶ່ງ. ເຈົ້າຂອງສຽງຍ່າງນັ້ນເປັນປະໂລຫິດ ຜູ້ຖວາຍເຄື່ອງບູຊາແດ່ພະເຈົ້າໃນພະວິຫານ. ປະໂລຫິດມາແລ້ວ, ຂ້ອຍລອດແລ້ວ, ຊ່ອຍແດ່, ຊ່ອຍຂ້ອຍແດ່. ເມື່ອຄົນທີ່ລົ້ມນອນຢູ່ນັ້ນເຫັນປະໂລຫິດທີ່ກຳລັງຍ່າງຜ່ານມາ, ເຂົາກໍຂໍຢ່າງຈິງຈັງ. ແຕ່ປະໂລຫິດເຮັດຄືເບິ່ງບໍ່ເຫັນ ແລະ ຍ່າງຜ່ານໄປອີກຝັ່ງໜຶ່ງ. ຫຼັງຈາກນັ້ນບໍ່ດົນກໍໄດ້ຍິນສຽງຍ່າງຂອງໃຜຈັກຄົນອີກ. ເຂົາເປັນຊາວເລວີທີ່ຄອຍຊ່ວຍເຫຼືອປະໂລຫິດໃນພະວິຫານ. ຊາວເລວີນັ້ນຈະຕ້ອງຊ່ອຍຂ້ອຍແທ້ໆ, ຊ່ອຍແດ່, ຂໍຊ່ອຍຊີວິດຂ້ອຍແດ່. ຊາວເລວີກໍເຫັນຊາຍຄົນນັ້ນນອນຢູ່ເທິງພື້ນຄືກັນ, ແຕ່ຍ່າງຜ່ານໄປອີກຝັ່ງໂດຍບໍ່ສົນໃຈເຂົາ. ຄົນທີ່ນອນຢູ່ນັ້ນໝົດແຮງລົງເລື້ອຍໆ, ແຕ່ບໍ່ດົນກໍໄດ້ຍິນສຽງຍ່າງຂອງໃຜອີກຄັ້ງໜຶ່ງທີ່ຂີ່ໂຕລາມາ, ເປັນຊາວສະມາເລຍທີ່ຄົນອິດສະຣາເອນບໍ່ມັກພວກເຂົາ. ປະໂລຫິດກັບຊາວເລວີຜ່ານໄປແລ້ວ, ຊາວສະມາເລຍກໍຕ້ອງຜ່ານໄປແນ່ນອນ. ຂ້ອຍໝົດແຮງແລ້ວ ແລະ ຄົງຈະຕາຍຢູ່ກາງທາງ. ຊາຍທີ່ນອນຢູ່ນັ້ນໝົດແຮງ ແລະ ເກືອບຈະຍອມແພ້, ແຕ່ແລ້ວສິ່ງທີ່ໜ້າປະຫຼາດໃຈກໍເກີດຂຶ້ນ. ຊາວສະມາເລຍລົງຈາກຫຼັງໂຕລາ ແລະ ເຂົ້າໄປຫາຊາຍທີ່ຖືກປຸ້ນນັ້ນ. ເບິ່ງແມ້, ເລືອດຂອງເຈົ້າອອກຫຼາຍ. ແຖວນີ້ມີພວກໂຈນປຸ້ນຫຼາຍແຮງ, ຕ້ອງໄດ້ລະວັງ. ຊາວສະມາເລຍເຊັດເລືອດອອກຢ່າງລະມັດລະວັງກ່ອນ. ຊາວສະມາເລຍໄດ້ເອົາຢາທາບາດແຜ ແລະ ເອົາຜ້າພັນບາດແຜໄວ້ຢ່າງດີ. ຊາວສະມາເລຍພາຄົນເຈັບຂຶ້ນຫຼັງໂຕລາໄປທີ່ໂຮງແຮມແຫ່ງໜຶ່ງ ແລະ ພັກຢູ່ກັບເຂົາ ແລະ ເບິ່ງແຍງເຂົາຈົນໝົດຄືນ. ຊາວສະມາເລຍກໍໃຫ້ເງິນກັບເຈົ້າຂອງໂຮງແຮມ ແລະ ບອກວ່າ, ຕອນນີ້ຂ້ອຍຕ້ອງໄປແລ້ວ. ຂໍຊ່ວຍເບິ່ງແຍງຮັກສາຄົນເຈັບຄົນນີ້ໃຫ້ຫາຍດີແດ່. ຂ້ອຍຈະກັບມາອີກ. ຖ້າເສຍເງິນຫຼາຍກວ່ານີ້, ຈະໃຊ້ຄືນໃຫ້ໃນຕອນນັ້ນ. ຫຼັງຈາກສົນທະນາກັນຢູ່ດົນ, ພະເຢຊູຊົງຖາມຜູ້ຊ່ຽວຊານພະບັນຍັດວ່າ, ເອົາລະ, ໃນເລື່ອງມີສາມຄົນ, ປະໂລຫິດ, ເລວີ ແລະ ຊາວສະມາເລຍ. ໃນຈຳນວນນີ້, ໃຜຄືເພື່ອນບ້ານທີ່ແທ້ຈິງຂອງຊາຍຄົນທີ່ຖືກໂຈນທຳຮ້າຍ? ຄົນນັ້ນກໍຄືຊາວສະມາເລຍຜູ້ໃຈດີທີ່ຊ່ອຍເບິ່ງແຍງຄົນບາດເຈັບນັ້ນເດ້. ແມ່ນແລ້ວ, ຖືກຕ້ອງ. ເຈົ້າຈົ່ງນຳເອົາໄປສະແດງຄວາມຮັກຕໍ່ເພື່ອນບ້ານ ເໝືອນຢ່າງຊາວສະມາເລຍຜູ້ໃຈດີຄົນນັ້ນ. ຜູ້ຊ່ຽວຊານພະບັນຍັດຄົນນັ້ນປະທັບໃຈຫຼາຍກັບຄຳເວົ້າຂອງພະເຢຊູ, ແລ້ວລາວກໍກັບໄປ.